ໃນວັນທີ 7 ພຶດສະພາ 2026 ນີ້ ຢູ່ທີ່ກະຊວງປ້ອງກັນປະເທດ, ທ່ານພົນໂທ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບ ໄດ້ໃຫ້ການຕ້ອນຮັບການເຂົ້າຢ້ຽມອຳລາຂອງທ່ານພົນຈັດຕະວາ ຄິນ ມອງໂຊ ທີ່ປຶກສາທູດຝ່າຍປ້ອງກັນຊາດສາທາລະນະລັດສະຫະພາບມຽນມາ ໃນໂອກາດທີ່ໄດ້ສຳເລັດການປະຕິບັດໜ້າທີ່ການທູດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ໂອກາດນີ້ ທ່ານພົນໂທ ສາຍໃຈ ກົມມະສິດ ໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ຜົນສຳເລັດອັນຈົບງາມ ຕະຫຼອດໄລຍະການປະຕິບັດໜ້າທີ່ຂອງທ່ານພົນຈັດຕະວາ ຄິນ ມອງໂຊ ເຊິ່ງໄດ້ປະກອບສ່ວນຢ່າງຕັ້ງໜ້າໃນການເປັນຂົວຕໍ່ ເສີມສ້າງສາຍພົວພັນມິດຕະພາບ ແລະ ການພົວພັນຮ່ວມມືລະຫວ່າງສອງກອງທັບລາວ-ມຽນມາ ໃຫ້ມີບາດກ້າວຂະຫຍາຍຕົວໃໝ່, ໂດຍສະເພາະແມ່ນວຽກງານການຮັກສາຄວາມສະຫງົບ ແລະ ສະຖຽນລະພາບຕາມບໍລິເວນຊາຍແດນ, ການປະສານສົມທົບໃຫ້ການຊ່ວຍເຫຼືອເຊິ່ງກັນແລະກັນວຽກງານຕ່າງໆ, ລວມທັງການຊຸກຍູ້ການຮ່ວມມືທາງດ້ານການສຶກສາ, ເຊິ່ງທັງໝົດນັ້ນໄດ້ປະກອບສ່ວນອັນສຳຄັນເຂົ້າໃນການຮັດແໜ້ນສາຍພົວພັນຖານເພື່ອນມິດບ້ານໃກ້ເຮືອນຄຽງອັນດີງາມ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດສະຫະພາບມຽນມາ ໃຫ້ແໜ້ນແຟ້ນຍິ່ງໆຂຶ້ນ. ໂອກາດດຽວກັນ, ທ່ານທີ່ປຶກສາທູດປ້ອງກັນຊາດມຽນມາ ກໍໄດ້ສະແດງຄວາມຂອບໃຈຢ່າງຈິງໃຈຕໍ່ການຕ້ອນຮັບອັນອົບອຸ່ນ, ພ້ອມທັງໄດ້ຮັບການສະໜັບສະໜູນ ແລະ ອຳນວຍຄວາມສະດວກເປັນຢ່າງດີ ຕະຫຼອດໄລຍະການປະຕິບັດໜ້າທີ່ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຈົນປະສົບຜົນສຳເລັດຕາມຄາດໝາຍ. ທ່ານຍັງໄດ້ຢືນຢັນວ່າ ຈະສືບຕໍ່ເປັນຂົວຕໍ່ໃນການສະໜັບສະໜູນສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ເສີມສ້າງການຮ່ວມມືສອງຊາດໃຫ້ຫຼາຍຂຶ້ນໃນຕໍ່ໜ້າ ເພື່ອນຳເອົາຜົນປະໂຫຍດມາສູ່ປະຊາຊົນສອງຊາດລາວ-ມຽນມາ. ໃນວັນດຽວກັນນັ້ນ, ເພື່ອເປັນການຈົດຈຳ ແລະ ຍ້ອງຍໍສັນລະເສີນຕໍ່ຜົນງານອັນພົ້ນເດັ່ນໃນການເສີມສ້າງສາຍພົວພັນ, ກໍໄດ້ມີພິທີມອບຫຼຽນກາມິດຕະພາບກອງທັບປະຊາຊົນລາວ ໃຫ້ແກ່ທ່ານພົນຈັດຕະວາ ຄິນ ມອງໂຊ ເພື່ອເປັນກຽດ ແລະ ເປັນສັນຍະລັກແຫ່ງມິດຕະພາບຂອງການເສີມຂະຫຍາຍສາຍພົວພັນມິດຕະພາບລະຫວ່າງລາວ ແລະ ມຽນມາ.